ໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 7 ປະຈຳປີ 2025 ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານຂັ້ນແຂວງ, ມີສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ, ມີບັນດາແຂກເຊີນ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ສະຫາຍ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ໃນນີ້ໄດ້ສະຫຼຸບຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນ 1 ປີຜ່ານມາ. ໜ່ວຍພັກສະຫະພັນແມ່ຍິງແຂວງ ເປັນໜ່ວຍພັກເອກະລາດ ຂຶ້ນກັບຄະນະປະຈຳພັກແຂວງໂດຍກົງ, ມີພາລະບົດບາດເຮັດໜ້າທີ່ເປັນຕົວແທນໃນການພັດທະນາການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກແມ່ຍິງ ແລະ ເດັກນ້ອຍ. ປັດຈຸບັນ ຄະນະໜ່ວຍພັກສາມສະຫາຍ ມີສະມາຊິກພັກທັງໝົດຈຳນວນ 17 ສະຫາຍ, ຊາຍໜຶ່ງສະຫາຍ, ນຳພາຫ້າຂະແໜງການຄື ຂະແໜງບໍລິຫານຫ້ອງການ, ຂະແໜງຈັດຕັ້ງກວດກາ, ຂະແໜງໂຄສະນາອົບຮົມວັດທະນະທຳ, ຂະແໜງພັດທະນາ ແລະ ຂະບວນການແມ່ຍິງ, ຂະແໜງສົ່ງເສີມຄວາມກ້າວໜ້າ, ໃຫ້ຄຳປຶກສາ, ປົກປ້ອງແມ່ຍິງ ແລະ ເດັກນ້ອຍ. ຈາກນັ້ນຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມະຕິຕົກລົງ ຄະນະບໍລິຫານງານພັກແຂວງ ເລກທີ 263 ຄພຂ ຜົ້ງສາລີ ວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ກຽດຂຶ້ນມອບໂດຍສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານຂັ້ນແຂວງ ແລະ ຂຶ້ນຮັບໂດຍແມ່ນສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ.